ດີທຸກຄົນ, ກະກັບມາເຈີກັນອີກເຊັ່ນເຄີຍເນາະ, ຫຼັງຈາກທີ່ວ່າກະຫ່າງຫາຍຈາກການລົງຄລິບອາຫານໄປຫຼາຍມື້ເລີຍເນາະທຸກຄົນເນາະ. ເຊິ່ງວ່າທີ່ເຫັນຢູ່ນີ້ຫັ້ນກະຈະເປັນພະໂລ້ໝູສາມຊັ້ນໄຂ່ເນາະ, ເຊິ່ງວ່າມື້ນີ້ຫັ້ນຕຸກກະຈະພາມາເຮັດພະໂລ້ແບບແຫ້ງເນາະທຸກຄົນເນາະ. ເຊິ່ງວ່າທີ່ເຫັນຢູ່ນີ້ກະຄືດ້ວຍເຫດທີ່ວ່າໄປເຈີຢູ່ຄລິບຄລິບໜຶ່ງເນາະ, ເຂົາເຈົ້າເຮັດແບບເປັນພະໂລ້ແຫ້ງສະໄຕຈີນຫັ້ນນະທຸກຄົນ, ມັນກະເປັນຕາແຊບ, ຕຸກກະເລີຍຈະມາລອງເຮັດໃຫ້ເບິ່ງເນາະ, ລອງເຮັດກິນເບິ່ງວ່າຈະເປັນແນວໃດເນາະ. ຢ່າງໜ້າຕາທີ່ເຫັນນີ້ເລີຍກະຄືຈະເຮັດແຫ້ງໆແບບບໍ່ມີນ້ຳເນາະທຸກຄົນເນາະ. ເຊິ່ງວ່າຈະມີສ່ວນປະກອບອັນໃດແດ່ ດຽວເຮົາມາເບິ່ງດັ່ງໃນຄລິບນີ້ເລີຍເນາະ. ຢ່າງທີ່ເຫັນຢູ່ນີ້ກະຄືທັງໝົດນີ້ຈະເປັນວັດຖຸດິບທີ່ວ່າເຮົາຈະໃຊ້ເຂົ້າມາເຮັດພະໂລ້ແຫ້ງຂອງເຮົາໃນມື້ນີ້ເນາະທຸກຄົນເນາະ. ກະເໝືອນການເຮັດພະໂລ້ທົ່ວໄປຫັ້ນແຫຼະທຸກຄົນ, ເຄື່ອງປະກອບອັນດຽວກັນ, ຕ່າງແຕ່ວ່າມື້ນີ້ຫັ້ນກະຈະມີໃນສ່ວນຂອງນ້ຳຕານທີ່ວ່າຕຸກໃສ່ເປັນນ້ຳຕານກ້ອນເນາະ. ອັນດັບແລກກະຄືເຮົາຕ້ອງມາຕົ້ມໃນສ່ວນຂອງໄຂ່ເນາະທຸກຄົນເນາະ. ເຊິ່ງວ່າທີ່ເຫັນຢູ່ນີ້ຂາວໆ ບໍ່ແມ່ນໄຂ່ເປັດເດີທຸກຄົນເດີ, ຈະເປັນໄຂ່ໄກ່ເນາະ. ເຊິ່ງວ່າຢູ່ນີ້ ຕ່າງປະເທດຢູ່ນີ້ກະສ່ວນຫຼາຍຫັ້ນ ໄຂ່ຈະມີທັງສອງສີເລີຍ, ໄຂ່ໄກ່ທີ່ເປັນແບບສີຂາວແບບນີ້ ແລ້ວກໍໄຂ່ໄກ່ທີ່ເປັນແບບສີແດງ ສີນ້ຳຕານເນາະ, ສີນ້ຳຕານເໝືອນບ້ານເຮົາ, ເຊິ່ງຈະມີຢູ່ສອງແບບເນາະ. ມື້ນີ້ຕຸກກະຈະເລືອກໃນແບບທີ່ເປັນສີຂາວແບບນີ້, ເຊິ່ງກະຈະມາຕົ້ມ ແລ້ວກະຈະເອົາມານອກໃນນ້ຳເຢັນກ່ອນເນາະ, ໃຫ້ເຢັນກ່ອນ, ເພາະວ່າເວລາທີ່ວ່າເຮົາເອົາໄປແກະໄຂ່ ມັນຈະໄດ້ບໍ່ຕິດເປືອກຫັ້ນນະທຸກຄົນເນາະ. ນີ້ກະຈະມານອກໃນນ້ຳເຢັນ ມາແຊ່ນ້ຳເຢັນກ່ອນ, ກະຈະປະມານນີ້ເນາະ, ໃຫ້ໄຂ່ເຢັນກ່ອນ ເຮົາເຖິງຈະມາແກະນຳກັນເນາະທຸກຄົນເນາະ. ອັນນີ້ຫຼັງຈາກທີ່ໄຂ່ເຮົາເຢັນແລ້ວເນາະ, ເຮົາມາແຊ່ໃນນ້ຳເຢັນ ນອກນ້ຳເຢັນປະມານນີ້, ເຮົາຈັບໄດ້ແລ້ວຊີ້ ເຮົາກະຈະພໍແກະໄດ້ແລ້ວ, ເຮົາເຖິງຈະມາແກະເປືອກ ໃນສ່ວນຂອງເປືອກໄຂ່ເນາະທຸກຄົນ. ແຕ່ວ່າໃນວິທີການທີ່ວ່າເຮົາແກະເປືອກໄຂ່ໃຫ້ງ່າຍໆນັ້ນ ດຽວຕຸກຈະພາເຮັດໃຫ້ເບິ່ງເນາະ. ເຊິ່ງຫຼັກໆສ່ວນຫຼາຍທຸກຄັ້ງທີ່ວ່າຕົ້ມໄຂ່ນະ ຕຸກຈະໃຊ້ວິທີນີ້ເດ້ທຸກຄົນ, ຄືເອົາໃສ່ໃນຈອກ ເປັນຈອກແກ້ວ ຫຼື ຈອກດິນແບບນີ້ກະໄດ້ເນາະ. ເຮົາຈະຂະເຫຍົາໆເນາະ, ແລ້ວແບບເປືອກທາງໃນຫັ້ນນະທຸກຄົນ, ເປືອກດ້ານນອກ ແລ້ວມັນຈະ ເອີ້ນວ່າໃດ ເປືອກດ້ານນອກມັນຈະຄ່ອຍຄຸອອກຈາກໂຕໄຂ່ ຈະແບບນີ້ເລີຍ. ເວລາແກະຈະສັງເກດເຫັນໄດ້ເລີຍວ່າ ແກະງ່າຍໆແບບນີ້ເລີຍເດ້ທຸກຄົນເນາະ. ຖ້າຜູ້ໃດຍັງບໍ່ເຄີຍລອງວິທີນີ້ ລອງເອົາໄປໃຊ້ເບິ່ງເນາະທຸກຄົນເນາະ, ລອງເອົາໄປເຮັດເບິ່ງ. ຕຸກຫັ້ນຕົ້ມໄຂ່ສ່ວນຫຼາຍຈະໃຊ້ວິທີນີ້ ມັນກະຈະເຮັດໃຫ້ເຮົາແກະງ່າຍຂຶ້ນເນາະ. ດຽວຕຸກກະຈະຄ່ອຍສາທິດໃຫ້ເບິ່ງຊ້າໆແດ່, ແຕ່ວ່າໃນບາງຊ່ວງບາງຕອນຂອງຄລິບກະອາດຈະໄດ້ແບບໄປໄວໆໜ້ອຍໜຶ່ງເນາະ, ເພາະວ່າຖ້າວ່າຈະເອົາສະໂລໄປທັງໝົດ ຄລິບມັນກະຈະຍາວຫຼາຍເນາະ. ອັນນີ້ກະຈະຄ່ອຍໆແກະໄປຈົນໝົດເນາະ. ອັນນີ້ກະຈະປະມານນີ້ເນາະທຸກຄົນເນາະ, ໄຂ່ເຮົາແກະເປືອກລຽບຮ້ອຍແລ້ວ, ນີ້ກະຕຽມໄວ້ທີ່ວ່າຈະໄປເຮັດພະໂລ້ເນາະທຸກຄົນເນາະ. ນີ້ກະຈະເປັນໃນສ່ວນປະກອບທັງໝົດຂອງໄຂ່ ຂອງຊີ້ນ ແລ້ວກະວັດຖຸດິບທີ່ເຮົາຈະມາເຮັດທັງໝົດ ກະຈະມີດັ່ງທີ່ຂຶ້ນໃຫ້ເຫັນດັ່ງວິດີໂອນີ້ເລີຍເນາະທຸກຄົນເນາະ. ອັນດັບແລກເລີຍ ດຽວເຮົາຈະພາໄປເຮັດໃນສ່ວນຂອງນ້ຳມັນທີ່ວ່າເຮົາຈະມາຈຽວ ແລ້ວກະຈະເອີ້ນວ່າໃດ ມາຕັ້ງນ້ຳມັນໃຫ້ຮ້ອນເນາະທຸກຄົນເນາະ. ແລ້ວກະຈະເອົາໃນສ່ວນຂອງເຄື່ອງສະໝຸນໄພທີ່ວ່າເຮົາຈະມາເຮັດພະໂລ້ຫັ້ນແຫຼະ ເອົາລົງມາທອດ ຫຼືວ່າມາຂົ້ວໃຫ້ມີສີເຫຼືອງ ໃຫ້ມີກິ່ນຫອມກ່ອນ ກ່ອນທີ່ວ່າເຮົາຈະເອົາໄປໃສ່ໃນຕົ້ມພະໂລ້ອີກເທື່ອໜຶ່ງເນາະ ອີກໃນຂັ້ນຕອນຂອງຕອນຕໍ່ໄປພຸ້ນເນາະທຸກຄົນເນາະ. ການທີ່ວ່າເຮັດແບບນີ້ຫັ້ນນະ ມັນຈະເຮັດໃຫ້ເຄື່ອງປຸງທີ່ວ່າເຮົາມາໃສ່ນະ ຈະຊ່ວຍໃຫ້ພະໂລ້ຂອງເຮົາຫັ້ນນະ ມີກິ່ນຫອມຫຼາຍຂຶ້ນໄດ໋ທຸກຄົນ. ອັນນີ້ລອງເອົາໄປເຮັດເບິ່ງເນາະ ເພາະວ່າຕຸກຫັ້ນໄປເຈີຄລິບໜຶ່ງ ເຂົາເຈົ້າເຮັດເປັນແບບສະໄຕອາຫານຈີນ ພະໂລ້ຈີນ ທີ່ວ່າເຫັນເຂົາເຈົ້າເຮັດແບບນີ້ນະ ເປັນຕາແຊບ ຕຸກກໍເລີຍເອົາມາລອງເຮັດກິນເບິ່ງ ລົດຊາດກໍ ໂອ້ ແຊບໃຊ້ໄດ້ເລີຍໄດ໋ທຸກຄົນ. ນີ້ກໍຈະເຫຼືອງປະມານນີ້ເນາະ ນີ້ກໍຈະຕັກອອກເນາະ. ແຕ່ວ່າໃນສ່ວນຂອງນ້ຳມັນຫັ້ນນະທຸກຄົນ ເຮົາຈະບໍ່ໄດ້ຖິ້ມເດ້ ເພາະວ່າເຮົາຕ້ອງເອົາມາຈຽວນ້ຳຕານ ທີ່ວ່າຈະເອົາມາເຮັດເປັນ ເອີ້ນວ່າໃດ ມາຈຽວນ້ຳຕານໃນຂັ້ນຕໍ່ໄປອີກເນາະ. ອັນນີ້ໃນສ່ວນນີ້ແລ້ວ ແລ້ວເຮົາກໍຈະເອົາອອກມາພັກໄວ້ກ່ອນເນາະທຸກຄົນເນາະ. ເຊິ່ງຕໍ່ໄປກໍຈະເອົາໃນສ່ວນຂອງນ້ຳຕານ ເຊິ່ງວ່າມື້ນີ້ຫັ້ນຕຸກເລືອກໃຊ້ເປັນນ້ຳຕານກ້ອນເນາະທຸກຄົນເນາະ ເພາະວ່າດ້ວຍລົດຊາດມັນຈະບໍ່ໄດ້ຫວານເກີນໄປ. ທີ່ເຫັນວ່າຫຼາຍໆນີ້ມັນບໍ່ໄດ້ຫວານຂະໜາດນັ້ນເດ້ທຸກຄົນ ເພາະວ່າດ້ວຍພໍ່ບ້ານເພິ່ນບໍ່ມັກກິນຫວານປານໃດເນາະ ຕຸກກໍເລີຍເລືອກໃຊ້ນ້ຳຕານກ້ອນ. ແຕ່ຖ້າຜູ້ໃດບໍ່ມີນ້ຳຕານກ້ອນ ໃສ່ເປັນນ້ຳຕານຊາຍຂາວທົ່ວໄປ ຫຼືວ່ານ້ຳຕານຊາຍແດງກໍໄດ້ຄືກັນເນາະທຸກຄົນເນາະ. ດຽວຕຸກກໍຈະຄ່ອຍຂ້ຽວໄປຈົນກວ່ານ້ຳຕານເຮົາຈະລະລາຍ ຈະປ່ຽນສີເປັນສີນ້ຳຕານພຸ້ນລະທຸກຄົນ ເປັນສີບຣາວ ສີນ້ຳຕານແຫ້ມໆໃໝ່ໆ ແບບໜ້ອຍໜຶ່ງປະມານນັ້ນເນາະ. ດຽວຕຸກກໍຈະຄ່ອຍຂົ້ວໄປກ່ອນເນາະ. ອັນ ນນີ້ຫຼັງຈາກທີ່ວ່ານ້ຳຕານເຮົາເປື່ອຍລະລາຍແລ້ວນະທຸກຄົນ ສີກໍຈະປະມານນີ້ເນາະ ກໍຈະປ່ຽນໄປສີນ້ຳຕານ ແຕ່ວ່າລະວັງບໍ່ໃຫ້ໄໝ້ຫຼາຍເດີທຸກຄົນເດີ ເພາະວ່າດຽວມັນຈະເຮັດໃຫ້ພະໂລ້ເຮົາຂົມບໍ່ແຊບ. ເອົາສີປະມານນີ້ກໍຖືວ່າໃຊ້ໄດ້ເນາະ. ແລ້ວເຮົາກໍຈະເອົາໃນສ່ວນຂອງໝູສາມຊັ້ນທີ່ວ່າເຮົາຕັດເປັນຕ່ອນເປັນຊິ້ນໄວ້ແລ້ວນີ້ ກໍຈະເອົາລົງມາຜັດມາຂ້ຽວໃສ່ກັບນ້ຳຕານ ເພື່ອວ່າໃຫ້ເນື້ອຂອງໝູຫັ້ນປ່ຽນສີເປັນສີເຫຼືອງເນາະທຸກຄົນເນາະ. ນີ້ກໍຖ້າວ່າຜູ້ໃດທີ່ວ່າມັກແບບສີເຂັ້ມກວ່ານີ້ຫັ້ນນະທຸກຄົນ ສາມາດເພີ່ມໃນສ່ວນຂອງນ້ຳຕານໄດ້ເດີທຸກຄົນເດີ. ແຕ່ວ່າຕຸກຫັ້ນດ້ວຍທີ່ວ່າພໍ່ບ້ານເພິ່ນກໍບໍ່ໄດ້ກິນຫວານຫຼາຍເນາະ ກໍໄດ້ໃສ່ບໍ່ຫຼາຍເທົ່າໃດເນາະ. ນີ້ກໍຈະມາຂົ້ວຂ້ຽວໃຫ້ນ້ຳມັນຂອງໝູຫັ້ນອອກເນາະທຸກຄົນ. ກໍຈະເຫັນເລີຍວ່າໝູສາມຊັ້ນກໍຈະເລີ່ມປ່ຽນສີເປັນສີເຫຼືອງໆປະມານນີ້ເນາະ. ຕໍ່ໄປອັນນີ້ເຮົາກໍຂາດບໍ່ໄດ້ເດີ ເພາະວ່າໃນສ່ວນຂອງເຄື່ອງສະໝຸນໄພທີ່ວ່າເຮົາເອົາໄປທອດນ້ຳມັນໄວ້ໃນເບື້ອງຕົ້ນນະທຸກຄົນ ກໍຈະເອົາມາໃສ່ໃນຂັ້ນຕອນນີ້ເລີຍເນາະ. ນີ້ກໍຈະມາເທ ມາຂົ້ວ ມາຂ້ຽວແບບໃຫ້ມີກິ່ນຫອມເລີຍເນາະ. ຫຼັງຈາກນັ້ນກໍຈະມາໃສ່ໃນສ່ວນຂອງໄຂ່ເນາະ ໄຂ່ທີ່ເຮົາຕົ້ມ ເຮົາແກະເປືອກໄວ້ແລ້ວ ແບບນີ້ກໍຈະເອົາມາຄຸກເຄົ້າໃນຕອນນີ້ແຫຼະທຸກຄົນ ເພື່ອວ່າຈະໃຫ້ສີຂອງນ້ຳຕານນ້ຳມັນຫັ້ນນະ ຊຶມເຂົ້າໃນສ່ວນຂອງເປືອກໄຂ່ ແລ້ວກໍສ່ວນຂອງເນື້ອໝູເນາະທຸກຄົນເນາະ. ນີ້ກໍຈະໃຫ້ຊຶມເຂົ້າໜ້ອຍໜຶ່ງ ກ່ອນທີ່ວ່າເຮົາຈະເຕີມໃນສ່ວນຂອງນ້ຳສະອາດລົງມາຕົ້ມເນາະ. ໃນຂັ້ນຕອນນີ້ຫັ້ນນະທຸກຄົນ ຖ້າວ່າຜູ້ໃດທີ່ວ່າມັກຢາກໃຫ້ແບບນ້ຳມັນໝູອອກມາຫຼາຍໆ ຈະຂົ້ວ ຈະຂ້ຽວໃຫ້ໝູແຫ້ງກວ່ານີ້ກໍໄດ້ເດີທຸກຄົນເນາະ. ແຕ່ວ່າຕຸກຫັ້ນ ດ້ວຍຄວາມທີ່ວ່າມັກແບບກິນແບບຊອບໆ ນຸ້ມໆ ເນາະ ຕຸກກໍເລີຍຂົ້ວປະມານນີ້ເນາະ. ຫຼັງຈາກນັ້ນກໍຄືຈະເຕີມໃນສ່ວນຂອງນ້ຳສະອາດເນາະ. ນ້ຳສະອາດກໍຄືປະມານກະເອົາເດີທຸກຄົນເດີ ໃຫ້ຖ້ວມຊີ້ນຖ້ວມໄຂ່ຫັ້ນແຫຼະເນາະ ເພາະວ່າເຮົາຈະຕົ້ມກະຈົນວ່າມັນແຫ້ງ ເນື້ອໝູເຮົາເປື່ອຍດີປະມານນັ້ນເນາະ. ນີ້ກໍຈະມາປຸງໃນສ່ວນຂອງເຄື່ອງປຸງ ກໍຄືທົ່ວໄປເລີຍທຸກຄົນ ຄະນໍ ແລ້ວກໍແປ້ງນົວ ຊອດຫອຍ ຊີອິ້ວ ຊອດຫວານ ອີ່ຫຍັງ ນ້ຳມັນຫອຍ ທຸກຢ່າງກໍຄືຈະເອົາມາເທລວມໃສ່ໃນຂັ້ນຕອນນີ້ເລີຍເນາະ. ຫຼັງຈາກທີ່ວ່າເຮົາໃສ່ໃນສ່ວນຂອງເຄື່ອງປຸງທັງໝົດແລ້ວນະທຸກຄົນ ກໍຂາດບໍ່ໄດ້ເລີຍ ຢ່າລືມວ່າເຈົ້າ ພະໂລ້ເນາະ ຕ້ອງມີຂີງ ເຊິ່ງຂີງກໍຈະທຸບໃຫ້ພໍແຕກປະມານນີ້ແຫຼະເນາະທຸກຄົນເນາະ. ແລ້ວກໍຈະມີໃນສ່ວນຂອງຫອມຫົວໃຫຍ່ເນາະ ນີ້ກໍຂາດບໍ່ໄດ້ເລີຍ ຈະເຮັດໃຫ້ພະໂລ້ຂອງເຮົາກໍ ເອີ້ນວ່າໃດ ຈະຫອມ ຈະຫວານ ຈະແຊບຫັ້ນນະທຸກຄົນເນາະ. ນີ້ກໍຈະໃສ່ລົງໄປເລີຍ. ການເຮັດຄລິບມື້ນີ້ຫັ້ນນະ ກໍຕ້ອງຂໍອະໄພນຳເນາະທຸກຄົນເນາະ ດ້ວຍທີ່ວ່າບໍ່ສະບາຍ ສຽງກໍອາດຈະມີແຫບແຫ້ງໃນບາງຊ່ວງບາງຕອນ ເພາະວ່າຕຸກກໍຂາດຫ່າງຫາຍຈາກການເຮັດຄລິບໄປແບບເປັນອາທິດແລ້ວເນາະ ດ້ວຍທີ່ວ່າບໍ່ສະບາຍ ເປັນໄຂ້ ໄດ້ເປັນຫວັດເປັນໄອ ເພາະຊ່ວງນີ້ອາກາດປ່ຽນລະດູໜາວຊີ້ ກໍບໍ່ສະບາຍເລື້ອຍເລີຍທຸກຄົນ. ໃນບາງຊ່ວງບາງຕອນຂອງວິດີໂອ ອາດຈະມີຕິດຂັດແດ່ ສຽງແຫບໆແດ່ ອັນນີ້ກໍຕ້ອງຂໍອະໄພເນາະ. ນີ້ກໍອົດສາແບບຄອຍເບິ່ງຄອຍຟັງໄປນຳກັນເນາະທຸກຄົນເນາະ. ນີ້ກໍຈະຄ່ອຍໆຕົ້ມໄປເດີທຸກຄົນເດີ. ເວລາທີ່ວ່າເຮົາຕົ້ມຫັ້ນນະ ຖ້າວ່າມີຟອດມີຟອງຂຶ້ນມານ້ຳມັນແບບນີ້ ເຮົາກໍສາມາດຊ້ອນອອກ ຫຼືວ່າຕັກອອກໄດ້ເດີ. ອັນນີ້ເຮົາກໍຈະປິດເນາະ ແລ້ວກໍຈະສືບຕໍ່ຕົ້ມຕໍ່ໄປຫັ້ນແຫຼະທຸກຄົນ ດ້ວຍທີ່ວ່າເຮົາຕ້ອງຕົ້ມໃຫ້ນ້ຳມັນແຫ້ງທັງໝົດ ນ້ຳພໍດີແຫ້ງ ເນື້ອໝູກໍພໍດີສຸກ ພໍດີກິນເລີຍແຫຼະທຸກຄົນເນາະ. ອັນນີ້ເພາະວ່າຢ່າງທີ່ບອກໄປ ມື້ນີ້ຫັ້ນຕຸກຈະເຮັດແບບພະໂລ້ແຫ້ງ ຈະບໍ່ໄດ້ເຮັດແບບພະໂລ້ທີ່ວ່າມີນ້ຳໄວ້ສົດໄວ້ຈ້ຳໄວ້ຫຍັງເນາະ ກໍຈະເຮັດໃຫ້ແຫ້ງແດ່ ແຫ້ງເລີຍລະ ຊີ້ກໍຈະຕ້ອງຕົ້ມໄປຈົນກວ່ານ້ຳເຮົາຈະແຫ້ງທັງໝົດເລີຍເນາະ. ອັນນີ້ຢ່າລືມວ່າຍັງມີອີກອັນໜຶ່ງທີ່ເຮົາຕ້ອງໃສ່ ກໍຄືມັນຝຣັ່ງເນາະທຸກຄົນເນາະ. ແຕ່ວ່າກ່ອນທີ່ຈະເອົາມັນຝຣັ່ງໃສ່ ທຸກຄົນກໍໃຫ້ສັງເກດເບິ່ງເລີຍວ່າຕຸກຫັ້ນຕົ້ມນ້ຳແຫ້ງໄປແດ່ສ່ວນໜຶ່ງແລ້ວເນາະ ໝູອີ່ຫຍັງເຮົາກໍສຸກໄດ້ແລ້ວໄປສ່ວນໜຶ່ງແລ້ວ ເຮົາເຖິງຈະເອົາໃນສ່ວນຂອງມັນຝຣັ່ງລົງມາຕົ້ມ. ແຕ່ວ່າຈະບໍ່ໄດ້ປ່ອຍໃຫ້ນ້ຳແຫ້ງທັງໝົດເດ້ທຸກຄົນ ເພາະວ່າຢ່າລືມວ່ານ້ຳຕ້ອງຖ້ວມມັນຝຣັ່ງ ເພາະ ດ້ວຍມັນຝຣັ່ງທີ່ວ່າຕຸກໃຊ້ມື້ນີ້ ມັນຈະເປັນມັນທີ່ວ່າຫົວໃຫຍ່ເດ້ເນາະ ສະນັ້ນກໍຄືຕ້ອງຈົ່ງໃຫ້ນ້ຳຖ້ວມ ເພາະວ່າຕ້ອງໄດ້ຕົ້ມດົນ ຕົ້ມຈົນກວ່າມັນຝຣັ່ງຂອງເຮົາມັນຈະສຸກໄປນຳເນາະທຸກຄົນເນາະ. ນີ້ກໍຈະຄ່ອຍໆຕົ້ມໄປ ແຕ່ວ່ານ້ຳກໍຈະສັງເກດເຫັນວ່າເລີ່ມແຫ້ງໄປຫຼາຍແລ້ວເນາະ ດຽວກໍຈະຕົ້ມຈົນແຫ້ງເລີຍ. ອັນນີ້ກໍສັງເກດເລີຍວ່ານ້ຳເຮົາກໍແຫ້ງແລ້ວເນາະທຸກຄົນເນາະ ແຕ່ວ່າໃນສ່ວນຂອງມັນຝຣັ່ງຫັ້ນນະ ບໍ່ເລະເດ້ທຸກຄົນ ພໍດີກິນແບບເປື່ອຍ ແບບພໍດີເປື່ອຍພໍດີກິນຫັ້ນລະເນາະ ພໍດີນ້ຳກໍແຫ້ງປະມານນີ້ ນີ້ກໍຖືວ່າໃຊ້ໄດ້ແລ້ວເນາະທຸກຄົນເນາະ. ຕຸກກໍຈະປິດເຕົາ ແລ້ວກໍຈະຍົກອອກຈາກເຕົາ ດຽວເຮົາກໍຈະໄປຕັກເສີບນຳກັນເລີຍເນາະ. ສີກໍຈະເຫຼືອງທອງປະມານນີ້ເນາະທຸກຄົນເນາະ ແຕ່ວ່າຖ້າຜູ້ໃດທີ່ວ່າມັກແບບສີແດງ ສີເຂັ້ມເລີຍ ເໝືອນທີ່ເຮົາເຄີຍໄປຊື້ກິນກັນຕາມທ້ອງຕະຫຼາດນະ ສາມາດເພີ່ມໃນສ່ວນຂອງຊອດດຳຫວານໄດ້ເດີທຸກຄົນເດີ ແລ້ວກໍຂົ້ວ ຫຼືວ່າຂຽວໃນສ່ວນຂອງນ້ຳຕານນັ້ນເພີ່ມອີກ ໃຫ້ດຳ ໃຫ້ເຂັ້ມຂຶ້ນອີກໜ້ອຍໜຶ່ງ ແຕ່ວ່າບໍ່ແມ່ນໄໝ້ເດ້ທຸກຄົນ ແຕ່ມັນກໍຈະຊ່ວຍໃຫ້ພະໂລ້ເຮົາຫັ້ນສີເຂັ້ມຂຶ້ນກວ່ານີ້ເນາະ. ແຕ່ວ່າຕຸກຫັ້ນມັກກິນປະມານນີ້ ກໍເລີຍເຮັດອອກມາສີເຫຼືອງພໍປະມານນີ້ເນາະທຸກຄົນເນາະ. ແຕ່ຖ້າຜູ້ໃດມັກສີເຂັ້ມກໍຢ່າງທີ່ບອກເລີຍ ເພີ່ມໃນສ່ວນຂອງນ້ຳຕານຂຽວໃຫ້ເຂັ້ມຂຶ້ນ ແລ້ວກໍເພີ່ມໃນສ່ວນຂອງຊອດດຳຫວານໄດ້ເນາະ. ອັນນີ້ຕຸກກໍຈະມາຕັກໃສ່ຖ້ວຍ ແລ້ວກໍຈະຈັດເສີບໃຫ້ທາງພໍ່ບ້ານເພິ່ນເລີຍເນາະ. ນີ້ກໍຈະປະມານນີ້ທຸກຄົນ ການເຮັດພະໂລ້ແຫ້ງເນາະ ນີ້ກໍບໍ່ມີຫຍັງຫຍຸ້ງຍາກ ກໍໃຫ້ເໝືອນພະໂລ້ທົ່ວໄປເລີຍ ຕ່າງແຕ່ວ່າເຮົາຈະເຮັດໃຫ້ນ້ຳມັນແຫ້ງເລີຍ ເຮົາຈະບໍ່ໄດ້ມີນ້ຳໄວ້ຈ້ຳ ຫຼືໄວ້ສົດກິນປະມານນີ້ເນາະ. ນີ້ກໍຈະຮ້ອນໆ ພໍດີເສີບເລີຍທຸກຄົນ. ສຳລັບການເຮັດພະໂລ້ໝູສາມຊັ້ນໄຂ່ແບບແຫ້ງແບບນີ້ ກະຫວັງວ່າຈະຖືກໃຈເນາະ. ຖ້າວ່າຜູ້ໃດທີ່ວ່າຢາກລອງເອົາໄປເຮັດກິນເບິ່ງຢູ່ບ້ານ ກະລອງເອົາໄປໄດ້ເນາະທຸກຄົນເນາະ. ສູດນີ້ຕຸກລອງແລ້ວແຊບແນ່ນອນເນາະ. ສຳລັບມື້ນີ້ຫັ້ນກະຕ້ອງຂອບໃຈທຸກຄົນຫຼາຍໆ ທີ່ວ່າເຂົ້າມາສະໜັບສະໜູນຮັບຊົມຄລິບໃຫ້ກັບທາງຊ່ອງຕຸກກີ in USA ຕະຫຼອດມາ. ດຽວຈັ່ງໃດເຮົາກໍມາເຈີກັນໃໝ່ໃນຄລິບໜ້າເນາະທຸກຄົນເນາະ.